ໄປຕໍ່ທີ່ບໍລິສັດເບຍລາວຈຳກັດ ໄດ້ມອບຜະລິດຕະພັນຊ່ວຍເຫຼືອຜູ້ປະສົບໄພພາຍຸລະດູຮ້ອນໝາກເຫັບຕົກໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ບໍລິສັດເບຍລາວຈຳກັດ ຍາມໃດກໍຢູ່ຄຽງຄູ່ກັບສັງຄົມລາວ. ຫຼັງຈາກເຫດການພາຍຸລະດູຮ້ອນໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາ 2026 ຜ່ານມາ ໄດ້ສ້າງຜົນກະທົບຄວາມເສຍຫາຍຕໍ່ເຮືອນຊານ ແລະ ຊັບສິນຂອງປະຊາຊົນໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງເປັນວົງກວ້າງ. ໃນອາທິດທີ່ຜ່ານມານີ້, ບໍລິສັດເບຍລາວຈຳກັດ ນຳໂດຍທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ໄດ້ຮ່ວມກັນໄປມອບຜະລິດຕະພັນນ້ຳດື່ມຫົວເສືອ ຈຳນວນ 5,000 ແພັກ ແລະ ເປັບຊີ ລວມມູນຄ່າຫຼາຍກວ່າ 230 ລ້ານກີບ ເພື່ອຊ່ວຍເຫຼືອຟື້ນຟູ ແລະ ບັນເທົາຄວາມເດືອດຮ້ອນເບື້ອງຕົ້ນໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້. ໂດຍມອບຜ່ານອຳນາດການປົກຄອງເມືອງສີໂຄດຕະບອງ, ຕາງໜ້າໃຫ້ກຽດຮັບໂດຍທ່ານ ສົມຊາຍ ແສງປະດິດ ປະທານກວດກາພັກລັດເມືອງສີໂຄດຕະບອງ ພ້ອມດ້ວຍຄະນະ. ພາຍຫຼັງທີ່ໄດ້ເຫັນເຫດການອັນນີ້ແລ້ວ ກະຮູ້ສຶກວ່າ ໂອ້ ອັນນີ້ນະ ມັນເປັນອີກສ່ວນໜຶ່ງເນາະ ທີ່ນອນຢູ່ໃນແຜນການແຜນງານຂອງບໍລິສັດ. ຜ່ານມາພວກເຮົາກໍເຄີຍຊ່ວຍໃນຫຼາຍໆເຫດການທີ່ເກີດຂຶ້ນ ແລະ ອັນນີ້ພວກເຮົາກໍບໍ່ໄດ້ນິ່ງນອນໃຈເນາະ ແລະ ກໍໄດ້ປຶກສານຳຄະນະຜູ້ບໍລິຫານເພິ່ນ ແລະ ຫຼັງຈາກຫັ້ນຄະນະຜູ້ບໍລິຫານເພິ່ນກໍອະນຸມັດງົບປະມານຈຳນວນໜຶ່ງ ແລະ ເວລາໄດ້ງົບປະມານມາແລ້ວ ພວກເຮົາກໍເຫັນວ່າ ສິ່ງໜຶ່ງທີ່ມີຄວາມຈຳເປັນເວລາມັນເກີດອຸທົກກະໄພຈັ່ງຊີ້ນີ້ເນາະ ກໍແມ່ນນ້ຳດື່ມ ເຄື່ອງອຸປະໂພກບໍລິໂພກຕ່າງໆ ແລະ ສິ່ງທີ່ເຮົາມີ ແລະ ຫາໄດ້ທັນທີທັນໃດໂລດນີ້ ນ້ຳດື່ມ. ມື້ນີ້ກໍໄດ້ນຳນ້ຳດື່ມຈຳນວນ 200 ແພັກມາມອບຢ່າງເປັນທາງການເນາະ ໃຫ້ເມືອງສີໂຄດນີ້ຮັບເນາະ ແຕ່ມັນກໍບໍ່ຢຸດຢູ່ສ່ຳນີ້ເນາະ ພວກເຮົາຈະມອບຕື່ມ ບໍ່ວ່າຈະເປັນກາແດງເນາະ ບໍ່ວ່າຈະເປັນທະຫານກອງບັນຊາການນະຄອນຫຼວງ ແລະ ກະບ້ານຕ່າງໆທີ່ຖືກກະທົບໂດຍກົງ ຕາມສະຖິຕິ ຕາມບົດລາຍງານທີ່ພວກເຮົາຫັ້ນໄດ້ ແລະ ຈາກມື້ນີ້ເປັນຕົ້ນໄປ ພາຍໃນອາທິດນີ້ ຄິດວ່າບໍ່ເກີນສອງມື້ດອກ ນ້ຳຈຳນວນດັ່ງກ່າວນີ້ ພວກເຮົາຈະເປັນຄົນໄປແຈກເອງ ໃຫ້ມັນເຖິງຫ້ອງການບ້ານ ແລະ ໃຫ້ປະຊາຊົນຫັ້ນມາເບີກເອົານຳຫ້ອງການບ້ານ. ພ້ອມນັ້ນ, ຕາງໜ້າຄະນະຜູ້ບໍລິຫານ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ແລະ ພະນັກງານບໍລິສັດເບຍລາວຈຳກັດ ໄດ້ສົມທົບກັບພາກລັດ ແລະ ອຳນາດການປົກຄອງທ້ອງຖິ່ນ ລົງພື້ນທີ່ແຈກຢາຍ ແລະ ມອບຜະລິດຕະພັນນ້ຳດື່ມຫົວເສືອ ແລະ ເປັບຊີ ເພື່ອເປັນການບັນເທົາທຸກ ແລະ ຊ່ວຍໃຫ້ຜູ້ປະສົບໄພໄດ້ມີນ້ຳສະອາດໄວ້ບໍລິໂພກ, ຊ່ວຍຫຼຸດຜ່ອນຄວາມສ່ຽງດ້ານສຸຂະອະນາໄມໃນການດຳລົງຊີວິດ, ເຊິ່ງໄດ້ມອບໃຫ້ສຳນັກງານປົກຄອງເມືອງສີໂຄດຕະບອງ 200 ແພັກ, ສຳນັກງານປົກຄອງເມືອງນາຊາຍທອງ 100 ແພັກ, ອົງການກາແດງລາວ 200 ແພັກ, ກອງບັນຊາການທະຫານນະຄອນຫຼວງວຽງຈັນ 150 ແພັກ ແລະ ກອງພັນໃຫຍ່ທະຫານຮາບ ຈ.11 ຈຳນວນ 100 ແພັກ. ພ້ອມນັ້ນໄດ້ລົງມອບໂດຍກົງໃຫ້ແກ່ອຳນາດການປົກຄອງບ້ານທີ່ໄດ້ຮັບຜົນກະທົບໃນ 10 ບ້ານຂອງເມືອງສີໂຄດຕະບອງ, ລວມມີບ້ານວຽງຄຳ 1,000 ແພັກ, ບ້ານຈັນສະຫວ່າງ 900 ແພັກ, ບ້ານໜອງແຕ່ງເໜືອ, ບ້ານໜອງໜ້ຽວ, ບ້ານໂພນສົມບູນ, ບ້ານຕາດທອງ ແລະ ບ້ານໃໝ່ 250 ແພັກຕໍ່ບ້ານ, ບ້ານຈຳປາ, ບ້ານໜອງດາ ແລະ ບ້ານໂພນສະຫວາດເໜືອ 30 ແພັກຕໍ່ບ້ານ. ອີກເຈັດບ້ານຂອງເມືອງນາຊາຍທອງ ລວມມີບ້ານນາຕຽນ ແລະ ບ້ານສີເກີດ 250 ແພັກຕໍ່ບ້ານ, ບ້ານໄຊມຸງຄຸນ, ບ້ານດົງຫຼວງ, ບ້ານປາກແຮດ, ບ້ານນາຊາຍເໜືອ ແລະ ບ້ານນາຊາຍກາງ 30 ແພັກຕໍ່ບ້ານ. ມີໃນຄວາມຕ້ອງການຂອງປະຊາຊົນທີ່ຖືກຜົນກະທົບນັ້ນ ກະມີສັງຄົມຫຼາຍພາກສ່ວນທີ່ກະໄດ້ມາຊ່ວຍ ໂດຍສະເພາະກະແມ່ນນ້ຳດື່ມ, ເຂົ້າສານ, ດັ່ງນັ້ນລະເອົາມາສົ່ງແລ້ວມາຈຸດສູນລວມຢູ່ເມືອງເຮົາ, ແຕ່ວ່າເຮົາຈະໄດ້ເອົາໄປຢາຍໃຫ້ແຕ່ລະຈຸດລະຈຸດຂອງບ້ານຫັ້ນ, ແຕ່ລະບ້ານທີ່ຂຶ້ນບັນຊີລາຍຊື່ມາຫັ້ນ ເຮົາຈະໄປຮອດໄປເຖິງຂອງປະຊາຊົນຫັ້ນທຸກຄອບຄົວ. ຄືວ່າສຳລັບມື້ນີ້ກະແມ່ນທາງບໍລິສັດເບຍລາວເຮົາກະໄດ້ມາຊຸກຍູ້ນ້ຳດື່ມ ຄືວ່າມູນຄ່າຢູ່ກັບທາງອັນລວມ ທາງແຕ່ລະບ້ານເພິ່ນຈະໄປມອບໃຫ້ແຕ່ລະບ້ານຕື່ມອີກ ເປັນມູນຄ່າຢູ່ 230 ລ້ານກີບ ທີ່ວ່າໄດ້ມອບກັນມື້ນີ້ເນາະ, ຖືວ່າກະຂໍຂອບອົກຂອບໃຈນຳ ແລະ ນຳທາງບໍລິສັດເບຍລາວທີ່ໄດ້ມາຊຸກຍູ້. ການຊ່ວຍເຫຼືອໃນຄັ້ງນີ້ບໍ່ພຽງແຕ່ການຊ່ວຍເຫຼືອດ້ານວັດຖຸເທົ່ານັ້ນ, ຫາກຍັງເປັນການສົ່ງຕໍ່ນ້ຳໃຈ, ກຳລັງໃຈຈາກຄະນະຜູ້ບໍລິຫານ ແລະ ພະນັກງານບໍລິສັດເບຍລາວຈຳກັດ ເຖິງຜູ້ທີ່ໄດ້ຮັບຜົນກະທົບຈາກໄພທຳມະຊາດໃນຄັ້ງນີ້, ເພື່ອຮ່ວມກັນຜ່ານໄລຍະເວລາທີ່ຫຍຸ້ງຍາກ ແລະ ຟື້ນຟູໃຫ້ກັບຄືນສູ່ສະພາບປົກກະຕິໂດຍໄວ.